ໃນລັດໄຊຊະນະລຳບາກມາກທີ່ ໃນລະດູແລ້ງປີ 1970 ຫາ 1971 ກອງທັບປົດປ່ອຍປະຊາຊົນລາວໄດ້ຕ່າວໂຈມຕີຂັບໄລ່ສັດຕູອອກຈາກທົ່ງໄຫຫີນຊຽງຂວາງ ເຮັດໃຫ້ພວກເຂົາປະລາໄຊຢ່າງໜັກໜ່ວງ. ກອງປະຊຸມໃຫຍ່ຄັ້ງທີ 2 ຂອງ